ງໃສ່ນ້ຳມັນລົດ ແລະ ຕະກີ້ເປີດນີ້ແຫຼະ ລາວເອົາໂທລະສັບລາວໄປຈ້ຳນ້ຳມັນ ແລະ ລິດດຽວ ແລ້ວລາວຂຶ້ນມາເອົາເງິນມາເຮົາ. ຫື? ລາວຕອນທີ່ລາວຂີ່ລົດຈັກຂຶ້ນມາຫາເຮົາ ແລະ ນ້ຳມັນລາວເບິດ ແລ້ວລາວກະເອົາໂທລະສັບລາວຈ້ຳ ໄດ້ນ້ຳມັນລິດໜຶ່ງ. ໂອ້ ລາວເອົາໂທລະສັບໄປຈ້ຳຢູ່ຮ້ານເຂົາ. ໂດຍ ຮ້ານນ້ຳມັນ ແລະ ເຮົາມີ 50 ພໍດີ ເຮົາກໍເລີຍ ແລ່ນມາຫາເຈົ້າ. ໂດຍ ແລ້ວເຮົາກໍໃຫ້ລາວໄປໃສ່ນ້ຳມັນລົດເລີຍ ແລ້ວໃຫ້ລາວໄປເອົາໂທລະສັບລາວຄືນເລີຍ. ອໍ ລາວເອົາຄືນແລ້ວບໍ່ ໂທລະສັບລາວນະ? ໂດຍ. ໂອ້ ປາໂຕ ພີ່ນ້ອງເອີຍເນາະ ບ່າວແກ້ວມາຖ້ານ້ອງສີຟ້າ ພໍດີເປັນຊົ່ວໂມງແລ້ວ ພີ່ນ້ອງເອີຍເນາະ. ຊົ່ວໂມງ. ມາແຕ່ໃສ? ມາແຕ່ສາກແບັດ. ມາແຕ່ສາກແບັດ. ໂດຍ. ສາກແບັດຢູ່ໃສ? ນີ້ເປີດໃຫ້ບຸນທະວີເພິ່ນໄປເອົາໝູ. ຢູ່ນີ້ເດຊະ? ສາກໄດ້ ແຕ່ມັນເຂົ້າສາກ ແຕ່ສາກພາແບ່ງບຸນທະວີເລີຍ. ສະບາຍດີປ້າລຸງກ່ອນ. ສະບາຍດີປ້າລຸງເດີ. ເຮີ້ຍ ເປັນຈັ່ງໃດ? ໂອ້ຍ ຕົວະອ້າຍວ່າຢູ່ເຮືອນ ອ້າຍເພິ່ນມາຢູ່ພີ້ຈັກໂຕໃດລະ ຄິດວ່າເຈົ້າໄປໃສ່ແບັດ. ເຈົ້າໂທຫາເຮົາຕອນໃດ? ເອົ້າ ຂ້ອຍໂທຫາຕອນຂ້ອຍຂຶ້ນມາ ຂ້ອຍກໍໂທຫາ. ອັນນ່າ ບຸນທະວີຫຼິ້ນເຟສເຮົາ. ບໍ? ໂດຍ ເຮົາບໍ່ໄດ້ຮັບເດ້. ກີ້ນີ້ຄືເຈົ້າຮັບຊະ? ເຮົາເປັນຄົນຮັບ ເຮົາຫານອນຕື່ນນອນ. ນອນຫຼັບເລີຍ. ໄປນອນຢູ່ພຸ້ນ? ບໍ່ ເຮົາສາກແບັດແລ້ວ ເຮົາຫຼິ້ນຢູ່ບັກດຳ ຫຼິ້ນໄປຫຼິ້ນມາແລ້ວມັນຫຼັບເອງ. ຫຼິ້ນໄປຫຼິ້ນມາແລ້ວຫຼັບເອງ. ໂດຍ. ໂອ້ຍ ເນາະ ວ່າພີ່ນ້ອງເອີຍເນາະ ພໍດີມາມື້ນີ້ກະ ເຂົ້ານານ້ອງສີຟ້າງາມຂຶ້ນອີກພີ່ນ້ອງເອີຍ ໂອ້ ໂທ້. ໃສ່ຢູ່ບໍ່ປຸຍນະຫຳ? ບໍ່ໄດ້ໃສ່ປຸຍເດ້ນີ້ເນາະ. ໂດຍ. ໂທ້ ເຂົ້ານານ້ອງສີຟ້າບໍ່ໄດ້ໃສ່ປຸຍພີ່ນ້ອງເອີຍ ກໍງາມ. ອ້າຍເຂົ້າໄປຫາພໍ່ເຈົ້າບໍ່ເຫັນ. ໂດຍ. ລາວໄປໃສ? ເຮົາກໍບໍ່ຮູ້. ລົດຈັກລາວຈອດເຮືອນເຮົານີ້ ລົດຖີບລາວ ລາວຖີບເມືອ. ລາວຈອດມື້ໃດ? ລາວຂຶ້ນ ລາວນະ ລາວບໍ່ມີເງິນໃສ່ນ້ຳມັນລົດ ແລະ ຕະກີ້ເປີດນີ້ແຫຼະ ລາວເອົາໂທລະສັບລາວໄປຈ້ຳນ້ຳມັນ ແລະ ລິດດຽວ ແລ້ວລາວຂຶ້ນມາເອົາເງິນມາເຮົາ. ຫື? ລາວຕອນທີ່ລາວຂີ່ລົດຈັກຂຶ້ນມາຫາເຮົາ ແລະ ນ້ຳມັນລາວເບິດ ແລ້ວລາວກະເອົາໂທລະສັບລາວຈ້ຳ ໄດ້ນ້ຳມັນລິດໜຶ່ງ. ໂອ້ ລາວເອົາໂທລະສັບໄປຈ້ຳຢູ່ຮ້ານເຂົາ. ໂດຍ ຮ້ານນ້ຳມັນ ແລະ ເຮົາມີ 50 ພໍດີ ເຮົາກໍເລີຍໃຫ້ພໍ່ເຮົາເລີຍ. ໂອ້ ເຈົ້າມີ 50,000. ໂດຍ. ແລ້ວລາວແລ່ນມາຫາເຈົ້າ. ໂດຍ ແລ້ວເຮົາກໍໃຫ້ລາວໄປໃສ່ນ້ຳມັນລົດເລີຍ ແລ້ວໃຫ້ລາວໄປເອົາໂທລະສັບລາວຄືນເລີຍ. ອໍ ລາວເອົາຄືນແລ້ວບໍ່ ໂທລະສັບລາວນະ? ໂດຍ ລາວເອົາຄືນແລ້ວ. ລາວບອກ ລາວວ່າຄັນຈະຂຶ້ນມາໂທຫາລາວແດ່ເດີ ລາວວ່າ. ຂ້ອຍໂທແລ້ວ ລາວບໍ່ຮັບ. ແທ້? ບໍ່ຕິດ. ເຮົາໂທຮັບເລີຍ. ລອງໂທເບິ່ງດູຊະ. ມັນໂທນີ້ຮັບເຮົານະ ລອງ ໂທເບິ່ງດູ ລາວຮັບ. ເຮົາປິດເຄື່ອງ ເຮົາໂທ. ເອົ້າ ພີ່ນ້ອງເອີຍເນາະ ລາວວ່າມີວຽກຫຍັງ ກໍ ກ່ອນອື່ນກໍ ຂາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງພໍ່ບ້ານປ່າສະພານບຸນເດີ ພີ່ນ້ອງເດີ. ພໍດີບ່າວແກ້ວບໍ່ໄດ້ມາຫານ້ອງສາຍຟ້າກໍ 2 ມື້ແລ້ວ ພີ່ນ້ອງເອີຍ ສອງສາມມື້ແລ້ວ ສາມ ສີ່ ສີ່ມື້ແລ້ວ. ບ່າວແກ້ວກໍບໍ່ໄດ້ລົງຄລິບມາ2 ມື້ແລ້ວ ພີ່ນ້ອງເອີຍເນາະ ເພາະວ່າບ່າວແກ້ວກໍຄາວຽກແດ່ ພີ່ນ້ອງເອີຍເນາະ. ໄປນູ່ນນີ້ນັ້ນ ແລ້ວກະດຳນາກໍຍັງບໍ່ແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ແລ້ວກໍເລີຍມື້ນີ້ກະ ບ່າວແກ້ວຂຶ້ນມາຫານ້ອງສາຍຟ້າ ຄິດວ່ານ້ອງສາຍຟ້າບໍ່ຢູ່ເຮືອນ ພີ່ນ້ອງເອີຍ. ພໍດີບ່າວແກ້ວຂຶ້ນມາ ແລ້ວກະ ບ່າວແກ້ວເຂົ້າໄປເບິ່ງຢູ່ໃນເຮືອນ ກໍບໍ່ເຫັນນ້ອງເພິ່ນ ຈັກໄປໃສວະ. ຫັ້ນແຫຼະ ໂທໄປໂທໄປ ນ້ອງເພິ່ນວ່າ ຢູ່ເຮືອນນີ້ແຫຼະ ເພິ່ນວ່າ. ສຸດທ້າຍບໍ່ໄດ້ແມ່ນຢູ່ເຮືອນ ຜູ້ຢູ່ເຮືອນເຂົາເຈົ້າ ພີ່ນ້ອງເອີຍເນາະ. ໄປນຳ ເພິ່ນໄປຫຼິ້ນ ໄປສາກໂທລະສັບ ເພິ່ນວ່າ ຢູ່ນີ້ສາກບໍ່ໄດ້ ມັນສາກເຂົ້າຊ້າ ເພິ່ນວ່າ ແລ້ວກໍເລີຍໄປສາກຢູ່ເຮືອນເຂົາເຈົ້າ. ໂອ້ ພີ່ນ້ອງເອີຍເນາະ. ຫາເພັດລາວກ່ອນເດີພໍ່ ບໍ່ໄດ້ເຫັນ. ເຫັນແລ້ວນ້ອງ ພໍ່ນ້ອງສາຍຟ້າອັນນີ້ ເຟສ. ໂອ້ ພີ່ນ້ອງເອີຍເນາະ ມື້ນີ້ກະແດດ ພີ່ນ້ອງເອີຍເນາະ. ແດດ. ຝົນຕົກບໍ່ວານນີ້ຫຳ? ບໍ່ນະ. ບໍ່ໄດ້ຕົກ. ໂດຍ. ກໍຮຽກວ່າເຈົ້າໄປໃສ່ເບັດຊະດອກ. ປາມັນບໍ່ກິນເບັດ. ປາບໍ່ກິນເບັດ. ເບັດບໍ່ກິນປາອີກ. ລາວບໍ່ຮັບຫວາ? ປີ້ນໜ້າມາພີ້. ໄດ້ຊົງນີ້ຄືອັນເກົ່າ ອັນເກົ່າຢູ່ຫຳເບາະ? ບໍ່ໄດ້ປ່ຽນຕິ? ປ່ຽນ. ປ່ຽນຄືຊົງເກົ່າແທ້. ເຮົາຫານຸ່ງເມື່ອວານນີ້. ອັນນັ້ນເຮົານຸ່ງມື້ເຊົ້ານີ້. ຫານຸ່ງເມື່ອວານນີ້. ເຊົ້ານີ້ລືມໄປ. ເຊົ້ານີ້. ເສື້ອກໍຍັງນຸ່ງເສື້ອເກົ່າຢູ່. ເສື້ອເຮົາກໍປ່ຽນ. ໄປໃສເບິດເອີຍ ຊົງເສື້ອເຈົ້ານະ? ມັນປ່ຽນ. ບໍ່? ເຮົາປ່ຽນແລ້ວ. ເຮົາ ລາວບໍ່ ໂທບໍ່ຕິດຕິ? ໂດຍ ລາວບໍ່ຮັບໂທລະສັບ. ໂທບໍ່ຕິດແມ່ນລາວບໍ່ຮັບ? ບໍ່ຕິດເລີຍ. ລາວປິດເຄື່ອງ. ບໍ່ກວນລາວກໍຢາກ ລາວໄປຫາໃໝ່ໆ. ລາວໄປຫາໃໝ່ໆ. ໂດຍ ບໍ່ກວນລາວດອກ. ມີບໍ່ໃໝ່ໆ? ໄດ້ ບໍ່ກວນລາວກໍຢາກ. ລາວບອກເຈົ້າລະບໍ່? ເອົ້າ ໂທບໍ່ຕິດເອງ. ເອີ ລາວຈຳໂທລະສັບບໍ່ຫຳ? ລາວຮັບເປັນແລ້ວ. ບໍ່ ລາວບໍ່ມີນ້ຳມັນລົດ ແລ້ວລາວຈຳໂທລະສັບຢູ່ຮ້ານ. ໂດຍ ເອົາໂທລະສັບໄປຈຳ. ເອົາໂທລະສັບໄປຈຳ. ໂດຍ ນ້ຳມັນຊິໃກ້ແນ່ຍັງ 40. ແລ້ວໃສ່ ແລ້ວລາວຈຳລິດດຽວ. ແລ້ວເຈົ້າເອົາເງິນໃຫ້ລາວ? ໂດຍ 50. ພໍດີລາວເອົາໂທລະສັບລາວເລີຍ. ນ້ອງບີບໍ່ໄດ້ມາບໍ່? ບໍ່. ບໍ່ມາເລີຍ? ເຮົາບໍ່ໄດ້ເຫັນລາວມາເດ້. ລາວເຂົ້າລາວຕິ. ລາວຮ້າຍເຈົ້າຕິ ເຈົ້າບໍ່ອາບນ້ຳລາວ. ແມ່ນບໍ່? ບຸນທະວີໄປໃສ? ຢູ່ໃນ ເພິ່ນນອນຫຼັບເດ້. ໃນໃສ? ໃນເຮືອນຫ້ອງຫັ້ນແຫຼະ. ບໍ່ເຫັນ ແທ້. ເອົ້າ ບໍ່ເຫັນ. ອ້າຍເຂົ້າໄປຍັງບໍ່ເຫັນ. ເພາະວ່າເຈົ້າມີວິຊາອາຄົມບໍ່? ບໍ່ນະ. ເຂົ້າໄປກໍບໍ່ເຫັນ ບໍ່ເຫັນຜູ້ໃດນະ. ເຫັນ. ເວົ້າລະເຫັນ ອ້າຍເປັນຜູ້ເຂົ້າໄປບໍ່ເຫັນ. ຮູ້ນຳເພິ່ນໄດ້ເຮົາກະ. ເພິ່ນຄືບໍ່ລັອກເຮືອນຫວາ? ເນາະ. ເພິ່ນໄປໃສຊັ້ນລະ? ໄປໃສ່ເບັດ. ອ້າວ ເຈົ້າຄືຮູ້? ບໍ່ໄດ້ປາ. ອ້າວ ເຈົ້າຄືຮູ້? ບໍ່ ທີ່ເຈົ້າໄປໃສ່ມື້ນັ້ນໄດ້ບໍ່? ບໍ່ໄດ້. ບໍ່ມີປາ. ໄດ້ຕົວດຽວ. ປາຫຍັງ? ເພາະວ່ານ້ອຍ ບໍ່ຮູ້ຊື່ມັນ. ປານ້ອຍ. ໄດ້. ປາຫຍັງ ປານ້ອຍ? ບໍ່ຮູ້ຊື່ມັນຫັ້ນກະ. ປາປາກກໍບໍ່ແມ່ນ ປາປາກກໍບໍ່ແມ່ນໂຕມັນ. ປາປາກເປັນບໍ່? ປາປາກກໍບໍ່ແມ່ນ. ປາຫຍັງ? ບໍ່ຮູ້ຊື່ມັນ. ບໍ່ຮູ້ຊື່ປາບໍ່? ແມ່ນ. ເອີ ຢ້ານປາສະຫຼາມບໍ່ຈັກຫຳ. ບໍ່ແມ່ນ. ປາຫຍັງຊະ? ບໍ່ຮູ້. ປາສະຫຼາມນະ. ບໍ່ແມ່ນ. ພໍ່ບໍ່ມີນ້ຳມັນ ບໍ່ມີເງິນເຕີມນ້ຳມັນ. ແລ້ວກະເອົາໂທລະສັບໄປຈຳ. ໂດຍ. ອໍ ລະແລ່ນຂຶ້ນມາຫາເຈົ້າ. ໂດຍ. ລາວເອົາເງິນນຳເຈົ້າ 50. ໂດຍ. ລາວມາຂໍນຳເຈົ້າ ຫຼື ຕັ້ງເຈົ້າເອົາໃຫ້ລາວ? ລາວວ່າບໍ່ມີເງິນ ລາວວ່າບໍ່ມີເງິນ ເຮົາກໍເລີຍເອົາໃຫ້ລາວເລີຍ. ໂອ້. ລາວວ່າ ເຮົາຖາມວ່າ ເຮົາຖາມລາວວ່າ ພໍ່ເຈົ້າຂຶ້ນມາຫຍັງ? ລາວວ່າ ເອົາເງິນໃຫ້ແດ່ 50 ລາວວ່າ. ເຮົາວ່າ ໂທລະສັບເຈົ້າເດ? ລາວວ່າ ເອົາໄປຈຳແລ້ວ ແລ້ວເຮົາກໍເອົາໃຫ້ລາວ. ເຮົາຖາມວ່າ ມື້ໃດກໍໄດ້ເບິດບໍ່? ລາວວ່າ ໃຫ້ໄດ້ແຕ່ມື້ດຽວ. ກໍເລີຍໃຫ້ລາວເລີຍ. ໄດ້ແຕ່ມື້ດຽວໜຶ່ງ. ໂດຍ ລາວຂຶ້ນມາຈົນຊິຄ່ຳເລີຍ ປະມານ 3-4 ໂມງ. ມື້ວານນີ້ 4 ໂມງລາວມາ. ມື້ວານນີ້ຕິ? ບໍ່ໄດ້ ມື້ຊືນນີ້. ຂ້ອຍຢ້ານໂທລະສັບລະເອົາໄປຈ້ຳລະບໍ່ຈັກດຽວນີ້. ຍັງ ລົດລາວຢູ່ນຳເຮົານີ້. ແມ່ນຢູ່ ລົດຢູ່ນຳເຈົ້າ ແຕ່ໂທລະສັບຢູ່ນຳລາວ. ລາວບໍ່ຈ້ຳ. ຢ້ານລາວຕົວະ. ໂທລະສັບມື້ວານລາວກໍຖືຂຶ້ນມາຢູ່. ມື້ວານລາວກໍມາບໍ່? ໂດຍ ລາວຖືຂຶ້ນມາ. ລາວມາກັບໃຜ? ລາວມາຄົນດຽວ ລາວລະຂີ່ລົດຖີບ. ລາວມາລົກຫຍ້າບໍ່? ບໍ່ ລາວບໍ່ມີຊຸມເຈົ້າຢູ່ ແລ້ວລາວບໍ່ຫັນຢູ່ນຳ. ບໍ່ຫັນຢູ່ນຳ. ໂດຍ ລາວມາລາວຍັງຢູ່ໃນເຮືອນ. ລາວມາລາວເຂົ້າຢູ່ໃນເຮືອນຕິ? ໂດຍ. ພີ່ນ້ອງເອີຍເນາະ. ລາວແບບລາວມາໜ້ອຍໜຶ່ງແລ້ວລາວກໍເມືອ. ລາວມາຢ້ຽມເຈົ້າຊື່ໆຕິ? ໂດຍ. ລາວກໍບໍ່ກ້າເນາະ. ໂດຍ. ລາວຢ້ານຖືກຈັບເດ້. ພີ່ນ້ອງເອີຍເນາະ ຍາກ ຢາກຂຶ້ນມາຫາຢູ່ລູກຫຼານ ຂຶ້ນມາຫາຢູ່ລູກເພິ່ນ ພີ່ນ້ອງເອີຍເນາະ ເພິ່ນກໍຢ້ານຖືກຈັບເນາະ ພີ່ນ້ອງເອີຍ. ນີ້ບໍ່ແກ້ວ ມີໝາກຫຍ້າໃສ່ສົ້ງເຈົ້າກໍນີ້. ມີເນາະ ຄົນດຸເນາະ. ສະເພາະອ້າຍມາກີ້ນີ້ຄືເຫັນມີ ຄືເຫັນລົດຢູ່ນະ. ເຫັນຫຍັງ? ແຕ່ບໍ່ເຫັນຄົນ. ນີ້ ລົດກໍຢູ່ເຮືອນນີ້ແຫຼະ ພີ່ນ້ອງເອີຍເນາະ. ນີ້ ລາວວ່າມື້ດຽວບໍ? ເຂົາອະນຸຍາດມື້ດຽວບໍ? ໂດຍ ຄັນກາຍມື້ດຽວແລ້ວເຂົາບໍ່ໃຫ້. ເປັນໂທລະສັບຂອງເຂົາ. ໂດຍ. ໂອ້ໂຫ ເຈົ້າຍັງຮູ້ຈັກຊ່ອຍພໍ່ເນາະ. ແມ່ນ. ຄັນເຈົ້າບໍ່ມີເງິນ 50 ຖືວ່າແລ້ວແຫຼະ. ເຮົາມີແລ້ວ. ຫື? ແບບເຮົາເຫຼືອໂຕເຮົາແປງໂທລະສັບເຮົາເດ້. ອໍ ແມ່ນນະ ໂຕເຫຼືອເຮົາເຕີມເນັດເຮົາເດ້. ເຮົາເຕີມ 100,000 ແລ້ວເຮົາຍັງເຫຼືອ 50 ພັນ. ອໍ ແລ້ວເຮົາກໍເລີຍເກັບໄວ້ເລີຍບາດນີ້. ເກັບໄວ້. ໂດຍ ແລ້ວພໍເຮົາຂຶ້ນມາພໍດີເລີຍ ເຮົາກໍໃຫ້ລາວ. ໂທຫາລາວບໍ່ຕິດເນາະ. ໂດຍ ເນັດລາວ ຢ້ານເນັດລາວເບິດບໍ່? ຈະວ່າບໍ່? ຂ້ອຍຢ້ານເອົາໂທລະສັບໄປຈ້ຳລະບໍ່ຈັກ. ຍັງ ເຮົາຢ້ານເນັດລາວເບິດຫຼາຍກວ່າ. ເຮົາຄືຊິຈ້ຳເລັວແທ້. ຈ້ຳມັນກໍໂທບໍ່ຕິດແຫຼະ ມັນເປັນໂທລະສັບຄົນອື່ນນະ. ພີ່ນ້ອງເອີຍເນາະ. ໃສລາວວ່າໄປແບກເຂົ້າກໍບໍ່ອຶດເງິນຢູ່. ລົດເຂົາບໍ່ໄດ້ມາຂາຍເຂົ້າເດ້ຍາມນີ້. ອໍ ບໍ່ໄດ້ເອົາເຂົ້າມາຂາຍຕິ? ໂດຍ ສາມ ຮ້ອນແລ້ວເນາະ. ໄປ ຍ້າຍບ່ອນໃໝ່ເວີຍ. ຖື ເອົາຖືນ້ຳແມ່. ກະແຈລົດ. ຖືໃຫ້ແດ່. ໂອ້ ບໍ່ໄຫວພີ່ນ້ອງເອີຍ ນັ່ງຕຽງກໍແດດ ແດດຮ້ອນ. ຍ້າຍຢູ່ບ່ອນໃໝ່. ໂອ້ ສະອອນເດ້ ສະອອນເຂົ້ານ້ອງສີຟ້າງາມອີ່ຫຼີພີ່ນ້ອງເອີຍ. ໂອ້ ຢູ່ຂ້າງໃດ? ບໍ່ແກ້ວ. ຫຶ? ໄປຂ້າງໃດ? ເດ້ ເອົາຂ້າງນະ. ຂ້າງບໍ່? ຄືນັ່ງທາງ ໂອເຄ. ໂອ້ ບໍ່ໄຫວ ບໍ່ໄຫວ ຮ້ອນແຮງພີ່ນ້ອງເອີຍ. ຄຸຍກັບນ້ອງກ່ອນຈັກໜ້ອຍພີ່ນ້ອງເອີຍເນາະ. ເອີຍ ລອດ ລອດແລ້ວ ລອດເລີຍວັນ. ລົດເຈົ້າຄືເອົາມາຈອດຢູ່? ບໍ່ລະ ລົດຂ້ອຍຕາກແດດກໍໄດ້ ລົດຂ້ອຍ ລົດຂອງແທ້. ພີ່ນ້ອງເອີຍ ລືມເອົາຂາຕັ້ງມາ. ແລ້ວກໍເລີຍ ແຄ່ນີ້ຍັງມີໄມ້ເຊລຟີ ພີ່ນ້ອງເອີຍ ໄມ້ກັນສັ່ນ. ມື້ວານນີ້ລາວມາຈັກໂມງມື້ວານ? ລາວມາຕອນແລງເລີຍ. ຕອນແລງ? ໂດຍ ປະມານ 3-4 ໂມງນະ. 3-4 ໂມງ. ໂດຍ. ລາວມາເຮົາກໍບໍ່ໄດ້ເບິ່ງໂມງປານໃດ. ນັ້ນແຫຼະ. ເຈົ້າເອົາເງິນໃຫ້ລາວກໍເມືອວັບ. ລາວກໍເມືອໄວບໍ່? ເມືອໄວຢູ່. ລາວຂີ່ລົດຖີບລາວລົງໄດ້ມື້. ລາວລົດຖີບລາວມາ? ລາວຖີບເຮົາລົງ ແລ້ວລົດຈັກຈອດປະມານ. ລົດຈັກນ້ຳມັນເບິດບໍ່? ໂດຍ. ດຽວນີ້ກໍເບິດແຫຼະ. ເບິດແລ້ວ. ອ້າວ ມັນຄືເບິດໄວແທ້ ເງິນ 50 ພັນ ມັນກໍໃກ້ໆໜຶ່ງ. ບໍ່ ລາວເອົາໂທລະສັບລາວໄປຈ້ຳໄດ້ ແລ້ວລາວເອົາໂທລະສັບລາວຄືນໄດ້. ລາວໂທລະສັບນະ ໂທລະສັບລາວ ລາວໄປຈ້ຳນ້ຳມັນແລ້ວໄດ້ລິດໜຶ່ງ. ນ້ຳມັນນະລິດເທົ່າໃດເຂົາຂາຍຊະ? ລິດ 40. ໂອ້ ຊິໄປຮອດລິດ 40. ໂອ້ ນ້ຳມັນແມ່ນລິດ 28 ນີ້. ລິດ 40 ໃດ. ເຈົ້າຖຽງຂ້ອຍຫຍັງ ຂ້ອຍກໍຊື້ຢູ່ລິດ 28. ລິດ 40 ກີ້ນີ້ ລາວຊື້ຫາກວ່າເຮົາ ກີ້ນີ້ມັນນ້ຳມັນລົງລິດ 24 24 ດຽວນີ້ວ່າ 30. ເຮົາເຄີຍລິດ 40 ມາຊື້ ເຮົາເຄີຍຊື້ຮ້ານປ້າເຮົາໄດ໋. ແມ່ນຢູ່ຮ້ານເນາະ ຄັນຢູ່ປ້ຳມັນຊິໄປຮອດ. ໃຊ່ ຢູ່ປ້ຳກັບປາພັງເວີ ນີ້ຄືແພງ. ໂອ້ຍ ລິດຈັກພັນຢູ່ປ້ຳ? ພໍ່ເຈົ້າຕົວະແຫຼະ. ບໍ່. ຫຶ? ລິດຈັກພັນຢູ່ປ້ຳ? ເອົາ ກໍຍັງວ່າ 24 ລິດໜຶ່ງ. ແທ້ ລິດ 24 ຕິ? ລາວຊື້ນະ ລາວຊື້ແບບເປັນຮ້ານເລີຍຊື້ນະ. ລາວຊື້ຢູ່ຮ້ານນ້ອຍບໍ? ຮ້ານຂາຍຍ່ອຍ. ໂດຍ ໂຕແບບໂຕມີຮ້ານ ໂຕມີໂຮງຮຽນຫັ້ນເດ້ ຮ້ານປ້ຳນ້ຳມັນລາວເວົ້າເດ້. ລາວກໍຊ່າງເນາະ. ເອົ້າ ລາວຂຶ້ນ ລາວວ່າລາວຊິຂຶ້ນມາເບິ່ງເຮົາເດ້. ວ່າລາວກໍຊ່າງເຮັດເນາະ. ໂດຍ ເອົາໂທລະສັບໄປຈ້ຳ ຄັນບໍ່ມີເງິນເຈົ້າກໍແລ້ວແຫຼະ ໂທລະສັບເຈົ້າ ເຂົາເອົາໄປແລ້ວແຫຼະ. ແມ່ນ. ກິນເຂົ້າແລ້ວບໍ່? ເຂົ້າ ໂດຍ. ໄດ້ຫຍັງກິນ? ທອດໄຂ່. ລາວເລົ່າຢູ່ບໍ່ ຄັນເບັດຂ້ອຍນະ? ລາວ ລາວບໍ່ໄດ້ຂຶ້ນມາຫາເຮົາເດ້ ຢ້ານລາວເລົ່າ. ຂ້ອຍບໍ່ຢາກເຊື່ອນະ ຢ້ານລາວບໍ່ເລົ່າໃຫ້ຂ້ອຍນະ. ເຈົ້າກໍລົງໄປແວ່ເບິ່ງ. ຂ້ອຍແວ່ແລ້ວກີ້ນີ້ ບໍ່ ລາວບໍ່ຢູ່ເຮືອນ. ເຈົ້າກໍແວ່ໃໝ່ ຂາລົງເທື່ອລາວຢູ່ໄດ໋. ບໍ່ເຫັນລາວ ຂ້ອຍເຂົ້າໄປ. ແວ່ໃໝ່ລອງເບິ່ງຕິ ຂ້ອຍເອົາເງິນໄປໃຫ້ທ່ານໝໍ. ອ້າວ ຈະຍັງບໍ່ທັນໃຫ້ຕິມື້ນະ? ພີ່ນ້ອງເອີຍເນາະ. ຈັກໜ້ອຍກໍລາວເອົາເຈົ້າໄປຈ້ຳ ເຈົ້າກໍຊິໄປບໍ່? ບໍ່ແຫຼະ ລະຈັກລາວຊິຈ້ຳເຮົາໄດ້ຫຼືບໍ່? ໄດ້ຫັ້ນແຫຼະ ລາວໄປຈ້ຳເຈົ້າ. ຊິໄດ້ຫຍັງໄດ້ ເຮົາກໍໃສ່ເກຍມາຕິ. ຕັດແດ່ເດີເລັບນະ. ໂດຍ. ພໍດີຕັດເລັບເລີຍ. ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ສຳລັບຄລິບນີ້ບ່າວແກ້ວກະຊິໄດ້ຂໍຈົບຄລິບ ປິດຄລິບສາກ່ອນ ພີ່ນ້ອງເອີຍເນາະ. ຊິຂໍໂຕເດີນທາງ ພີ່ນ້ອງເອີຍເນາະ ເພາະວ່າຄັນມັນແດດມັນເອົ້າ ຢ້ານຝົນຕົກແດ່ ບ່າວແກ້ວກະຊິໄດ້ກັບກ່ອນ ພີ່ນ້ອງເອີຍເນາະ. ກະເມືອມາເຂົ້າມານ້ຳກຽມມື້ອື່ນ ພີ່ນ້ອງເອີຍເນາະ. ອື່ນຫຍັງ? ເພາະວ່າມື້ອື່ນກໍມື້ວັນຈັນ. ເຮັດຫຍັງ? ຕ້ອງຮັບຜິດຊອບວຽກງານຂອງບ່າວແກ້ວເອງ ພີ່ນ້ອງເອີຍເນາະ. ເຂົ້າການຕິມື້ອື່ນ? ມື້ນີ້ກໍບ່າວແກ້ວກໍຫາກໍຂຶ້ນມາແຕ່ດຳນາ ພີ່ນ້ອງເອີຍເນາະ ແລ້ວກໍເລີຍຂຶ້ນມາຫານ້ອງສີຟ້າ ພີ່ນ້ອງເອີຍ. ບ່າວແກ້ວກໍດຳນາຍັງບໍ່ແລ້ວ ຍັງອີກທົ່ງໜຶ່ງ ພີ່ນ້ອງເອີຍເນາະ. ມື້ອື່ນກໍເຂົ້າການເປັນປົກກະຕິ ພໍ່ແມ່ພີ່ນ້ອງເອີຍເນາະ. ເອົ້າ ຄລິບນີ້ກະອຳລາກ່ອນເດີ. ໂດຍ ສະບາຍດີ ຈົບຄລິບ ປິດຄລິບ. ໂດຍ ບາຍບາຍ.